ມີຄືເກົ່າອີກ. ເຮັດ ນ້ຳທະລັກເຂົ້າໄປເດ້ນີ້ ໜຶ້ງເຂົ້າບໍ່ສຸກຊ້ຳເດ້ນີ້. ເອົາສຽມມາຂຸດແມ້. ຄວັນອາຍອອກມາ ປານນັ້ນໝ່ອງໝໍ້ກຳໝໍ້ເວນພີ່ນ້ອງເອີຍເນາະ ໝ່ອງປານຄົນໄດ້ລູກ. ອໍ ຜູ້ແນ່ມັນໄຫຼມາແລ້ວ ຫັດຈັກໜ້ອຍ ເຮັດແກ່ຜູ້ ມື້ອື່ນກ່ອນເຂົາຢາກ ເຮັດບາດນີ້ ບໍ່ສຸກຊ້ຳເຂົ້ານະ. ເບິ່ງໂລດ ເອົ້າ ເຊໄດ້ຊິລົ້ມເລີຍ ເຈີຄວັນໄຟ. ຖາມແລ້ວ ດິນນີ້ເດ້. ໂອເຄ ເປັນຈັ່ງໃດເກາະ ເວົ້າດັງໆແດ່ ບໍ່ໄດ້ຍິນເດ້. ແບບ ອ້າຍເຄີຍເວົ້າບໍ່ ບໍ່ຊິເຊົາຊິຢຸດແຫຼະ. ອຶດ ເອົາ ທາງລົງມາ ແລະກະຕູບນ້ອຍລາວບາດນີ້ພີ່ນ້ອງເອີຍ. ແລ້ວບາດນີ້ໜຶ້ງເຂົ້າຊ້ຳ. ອາໂຣ ເອົາເລື່ອງຢູ່ບາດນີ້ພີ່ນ້ອງເນາະ. ສ່ວນຫຼາຍເຮົາເຂົ້າມານີ້ກະມີແຕ່ຝົນຕົກຝົນດິນ. ກັບເຂົ້າມາລອບນີ້ ເບິ່ງພີ່ນ້ອງເອີຍ ແຮງແທ້ແຮງວ່າ. ອໍ ນ້ຳຈົນວ່າໄຫຼແບບອັນນີ້ເລີຍນີ້ພີ່ນ້ອງເອີຍ. ໂອ້ ເອົາ ກະຫັ້ນແຫຼະພີ່ນ້ອງເນາະ ກັບເຂົ້າມາຖ່າຍທຳອັບເດດໃຫ້ທາງປ້າລຸງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນອີກເນາະພີ່ນ້ອງເນາະ. ສຳລັບທາງແມ່ນ້ອງເອິງ ຫຼືວ່າທາງສາວສີ ສາວສີດອກແຄເນາະ ຄັນຊິເວົ້າກະສາວສີດອກແຄສອງ. ສົງໄສຫາກະມາແຕ່ວຽກງານຖອນຫຍ້ານີ້ແຫຼະພີ່ນ້ອງເອີຍ ລາວກະເນາະ. ໂອ້ຍ ຕົກແທ້ຕົກວ່າພີ່ນ້ອງເອີຍ. ເອົາ ກະຫັ້ນແຫຼະພີ່ນ້ອງເອີຍເນາະ ມາເອົາຄຳຕອບນຳກັນເນາະ. ເຮົາກະໃຫ້ທາງລາວຖາມພໍຄ່າວໆ ສຳລັບທາງທີ່ດິນຜືນນີ້ ວ່າທາງອ້າຍເຂີຍລາວນີ້ຊິແບ່ງຂາຍໃຫ້ບໍ່ພີ່ນ້ອງເອີຍເນາະ ຫຼືວ່າບໍ່ແບ່ງຂາຍ ຫຼືວ່າຈັ່ງໃດກະຫັ້ນແຫຼະ ດຽວຖາມເບິ່ງນຳກັນເນາະ ເພາະວ່າເຮົາກະບອກລາວແຫຼະພີ່ນ້ອງເອີຍເນາະ. ແລ້ວນີ້ຜູ້ຄົນກຸ້ມເລີຍເນາະ ມີຄືເກົ່າອີກ. ເຮັດ ນ້ຳທະລັກເຂົ້າໄປເດ້ນີ້ ໜຶ້ງເຂົ້າບໍ່ສຸກຊ້ຳເດ້ນີ້. ເອົາສຽມມາຂຸດແມ້. ໂອ້ຍ ເຮັດບາບລາວເລາະນີ້ພີ່ນ້ອງເນາະ. ໂອ້ ນ້ຳມັນມາແຕ່ເທິງພຸ້ນ ມັນໄຫຼເຂົ້າມາພີ້ເນາະ. ນີ້ພີ່ນ້ອງເບິ່ງ ມີແຕ່ຫາອັນສ່ວນຫັ້ນແຫຼະເຈົ້າ ອັນນ່າ ບໍ່ໃຫ້ນ້ຳມັນໄຫຼເຂົ້າໄປໃນນີ້ ຈັ່ງໃດເຂົ້າບໍ່ສຸກເດ້. ເນາະ ເຮັດແລ້ວບາດນີ້ພີ່ນ້ອງເອີຍ. ຜ້າບັດກະຄືເວົ້າແລ້ວ ຜ້າບັດກະຈັກຊິຢູ່ໄດ້ຊ່ຳໃດພີ່ນ້ອງເອີຍ ເພາະວ່າມັນກະທົນແດດທົນຝົນນີ້ກະບໍ່ປານໃດດອກເນາະພີ່ນ້ອງເນາະ ສູ້ສັງກະສີບໍ່ໄດ້ດອກ ແຕ່ວ່າເຮົາກະແກ້ໄປກ່ອນເນາະ ໝ່ອງເຮັດຄົວ ໝ່ອງເຮັດຢູ່ເຮັດກິນລາວ. ຄວັນອາຍອອກມາ ປານນັ້ນໝ່ອງໝໍ້ກຳໝໍ້ເວນພີ່ນ້ອງເອີຍເນາະ ໝ່ອງປານຄົນໄດ້ລູກ ຄອດລູກ. ເອົາ ເບິ່ງໃກ້ກ່ອນ ເປັນຈັ່ງໃດອັນນີ້ເນາະ. ເອົາ ສະບາຍດີອີກລອບໜຶ່ງເນາະ. ມາລອບນີ້ມັນຝົນຕົກອັນນີ້ເນາະ. ເອົາ ໜີບໄມກ່ອນ ມອດອີກແລ້ວ ຟືນເຈົ້າຫາ ໄຟເຈົ້າຫາເບິ່ງແດ່. ເອົາແລ້ວກໍເອົາ ເອີຍເນາະ ສະບາຍດີພີ່ນ້ອງນຳກັນອີກລອບໜຶ່ງເດີພີ່ນ້ອງເນາະ. ແຕ່ລະມື້ແຕ່ລະວັນກັນນີ້ແຫຼະພີ່ນ້ອງເອີຍ ສະຫຼັບໝູນວຽນ. ນີ້ກໍສຸກແລ້ວໜໍ່ໄມ້. ຮະ ສຸກແລ້ວ. ໂດຍ ກິນ ກິນເນາະ. ເອົາກິນ ກິນ ແຊບເດ້ ຫາໃສ່ແປ້ງນົວເກືອ. ເມືອກໍຕົ້ມໜໍ່ໄມ້ເລີຍ ຢືນໜາວເລີຍພີ່ນ້ອງ ທາງບໍ່ຊຽງຕອນນີ້ກະ ໜຶ້ງເຂົ້າອີກ. ຕົ້ມຮຽບຮ້ອຍເດ້ເນາະ ໜໍ່ໄມ້ພາງຊັ້ນບໍ່? ໂດຍ. ເອົາ ບີ ລາວເຮັດວຽກລາວກ່ອນພີ່ນ້ອງ ຈັ່ງຖາມວຽກງານລາວເປັນຈັ່ງໃດ. ປຽກບໍ່ນີ້ເນາະ? ໃຄຢູ່ ບໍ່ປຽກ ບໍ່ປຽກ. ແຕ່ວ່າມັນໄຫຼເຂົ້າມາໃນພື້ນນີ້ແຫຼະນີ້ ໄຫຼເຂົ້າມາໃນພື້ນນີ້ກໍມັນທະລັກເຂົ້າໄປໃນພຸ້ນ. ມອດຊ້ຳບາດນີ້ ເຮັດ ເອົາອີກແລ້ວນີ້ ໄຟລາວນີ້. ຈັກໜ້ອຍກໍໄຫ້ເລີຍນີ້ ຈັກໜ້ອຍກໍນ້ຳຕາເກີ້ມໜ່ວຍ. ບໍ່ ຕົກແຮງອີ່ຫຼີເດ້ພີ່ນ້ອງເອີຍ. ບໍ່ໄດ້ເລີຍພີ່ນ້ອງເອີຍ. ໂອ້ ຊື້ໄຂ່ມາຝາກລາວແຕ້ໜຶ່ງພີ່ນ້ອງເອີຍ. ດຽວຫ້ອຍໄວ້ໃນເສົາເຮືອນທາງນ້ອງສາວລາວນະ. ເອົາ ຈັ່ງມາໄວ້ໃຫ້ລາວຕົ້ມໃຫ້ລູກລາວ. ໂອ້ຍ ມາບີແບບນີ້ກໍເມື່ອຍພໍດີແຫຼະນີ້ເນາະ. ລົ້ມພໍດີແຫຼະ ເພື່ອຊິໄດ້ກິນ. ເຮັດ ເອົາ ອຶບ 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 ອຶບ. ອ້າວ ຍັງບໍ່ຕື່ນເລີຍ. ຄັກແນ່ອີ່ຫຼີນີ້ ຄວັນນີ້ບໍ່ຢາກເວົ້າພີ່ນ້ອງເອີຍ ຂ້າງໆນີ້ ບານອຸດໄຮ່. ນຶກວ່າມັນຊິເຊົາແຫຼະນີ້ເນາະ ບໍ່ແມ່ນງ່າຍຈັກດີ້. ພີ່ນ້ອງເອີຍ ເບິ່ງຕັດພາບມາກະພຸ້ນ. ໂອ້ຍ ບໍ່ໄຫວ ບໍ່ໄຫວພີ່ນ້ອງເອີຍ. ເອົາ ເປັນໄລ ກໍຊິຕັ້ງກ້ອງແລ້ວໄປນັ່ງນຳລາວ ບັດກ້ອງກໍປຽກບາດນີ້. ໂອ້ຍ ເອົາ ດຽວຢືນຢູ່ນີ້ແຫຼະຈັກໜ່ອຍ. ຍັງບໍ່ທັນອາຍບໍ່? ໄຂ່ ໃສ່ໄຂ່ເບິ່ງຢູ່ຫະ. ໂອ້ ໃກ້ແລ້ວແທ້ເນາະ. ໂດຍ ໃກ້ຊິໄດ້ຊ່ວຍແລ້ວ ອາຍເລີຍ. ໂດຍ ເອົາ ເອົາ. ເບິ່ງຮອບໆຂ້າງເຮືອນ. ຕົກ ຝົນຕົກ. ໂອ້ ເອົາ ບີເຂົ້າໄປອີກ ເອົາ ເຮັດ. ເມື່ອຍເດ້. ຄັນຄົນບໍ່ອົດທົນນີ້ ໝໍ້ເຂົ້າກໍປິວແລ້ວນະ ຄັນຊິເວົ້າກະ. ໂອ້ ດີລໍແທ້ນີ້. ເອົ້າ ນີ້ແຫຼະ ຈັກໜ້ອຍ ຈັກໜ້ອຍຫັ້ນແຫຼະ. ມັນປຽກເດ້ນີ້ ເຂົ້າໄປໃນນີ້. ອໍ ຜູ້ແນ່ມັນໄຫຼມາແລ້ວ ຫາຈັກໜ້ອຍເຮັດ ແກ່ຜູ້ ມື້ອື່ນກ່ອນເຮົາຢາກ ເຮັດບາດນີ້ ບໍ່ສຸກຊ້ຳເຂົ້ານະ ໄຫຼເຂົ້າມາໃນພີ່ນ້ອງເອີຍ. ອໍ ໂຄດອີ່ຫຼີນີ້ເນາະ ເບິ່ງ. ແຮງອີ່ຫຼີນີ້. ໂອ້ຍ ຈະເອີຍ ກັບໝໍ້ໜຶ້ງເຂົ້າແລ້ວນີ້ເນາະ. ຕ້ອງວີຕະຫຼອດ ຕ້ອງແບບ ເອົາ ອີ້ເຂົ້າໄປມື້ນີ້. ໂອ້ ລາມເລີ່ມຊຶມເຂົ້າມາແລ້ວ ຜູ້ປຽກແລ້ວຫະ. ຝົນຫ້ວຍແຫຼະ ໄປເຮັດຄອງເດີ. ໂດຍ ເປັນຫ້ວຍເຈົ້າກໍເຮັດຄອງໃຫ້ມັນ ໂດຍ ອັນນີ້ ມັນຈັ່ງບໍ່ໄຫຼເຂົ້າມາເຮືອນຄົວເຈົ້າ ແສບຕາ. ຕາ. ໂອ້ ເນາະ. ຟືນໄມ້ຫຍັງມັນຄືບໍ່ລຸກແທ້ນະ? ບໍ່ລຸກ. ຮະ? ຟືນໄມ້ເຮົາໄປເອົາ ຄືບໍ່ລຸກແທ້ຟືນກະ. ເບິ່ງພີ່ນ້ອງ ຄວັນເບິດເລີຍ. ກໍຕາຍແລ້ວນີ້. ບໍ່ ມັນບໍ່ມີທາງອອກທາງນັ້ນເດ້. ໄຫ້ແລ້ວບັດນີ້. ໂອ້ ຕາເກືອບໜ່ວຍແລ້ວ. ໂດຍ ຕາມັນແຕກແລ້ວ. ບ່ອນມັນບໍ່ມີໝ່ອງຄວັນອອກເດ້ ທາງນັ້ນນະ ປິດເບິດເລີຍ. ມັນແຍ່ອອກມາທາງນີ້ ມັນຄວັນເດ້ບາດນີ້. ປ້າ ເຂົ້າມາແປັບດຽວໜຶ່ງເນາະ ເຈົ້າທົນໄດ້ເດ້ນີ້. ອຸ້ຍ ປົກກະຕິ. ເອົາ ອັນນີ້ແບບ ຄັນຊິເວົ້າກໍໜຶ້ງເຂົ້າດ້ວຍຄວາມອົດທົນເດ້ນີ້ພີ່ນ້ອງເອີຍ. ຕ້ອງໃຊ້ຄວາມພະຍາຍາມດີລໍເດ້ນີ້. ໂອ້ ຫຼັບຫູຫຼັບຕາໃສ່ດີລໍ. ຖອຍອອກມາກ່ອນ ເບິ່ງແລ້ວບໍ່ໄຫວເດ້ນີ້ ຈັກໜ້ອຍຊິເປັນລົມໄດ້ຫາ. ເດັກນ້ອຍນະ. ອໍ ເອົາ ຊອກກ່ອນ ຊອກກ່ອນ ຫາໝ່ອງລະບາຍກ່ອນ. ບໍ່ໄຫວແລ້ວ. ໂອ້ຍ ປວດດີໆ ນີ້ເນາະ. ຕາຍອັນນີ້. ເກີນແລ້ວພີ່ນ້ອງເອີຍ. ໂອ້ ເອົາ ມັນຄວັນມັນຕີເດ້ ມັນບໍ່ມີທາງອອກເລີຍ ມັນຕີກັບ. ໂດຍ ຈັກມັນຢາກອອກ ມັນກໍເລີຍ ຄວັນນະແສບຕາ. ບໍ່ໄດ້ ຝົນຕົກໄຄແນ່ ນີ້ກໍຝົນຕົກ. ໂອ້ ເບິ່ງຮອບໆ ອັນນີ້ກ່ອນ. ກະນີ້ແຫຼະພີ່ນ້ອງ ປະມານນີ້ເນາະ. ແຕ່ວ່າທີ່ດິນນີ້ກະ ອັນນີ້ຢູ່ນີ້ເລີຍພີ່ນ້ອງເອີຍ ດຶງມາສຸດຮອດຫຼັກຮົ້ວພີ້ລະ ຂ້າງຫຼັງເຮົາພີ້. ອ້ອມໄປທາງເຮືອນນ້ອງແຊນີ້ ປະມານ 10 ຄູນ 10 ນີ້ກະ ຖ້າວ່າລາວແບ່ງຂາຍໃຫ້ນີ້ກະໄດ້ຢູ່ພີ່ນ້ອງເອີຍ. ຈາກຫຼັກຮົ້ວມາຕິດກັບໝ່ອງອັນນ່າເສົາເຮືອນນ້ອງລາວນີ້ ບໍ່ໃກ້ໆ ນີ້ ແຖວໆ ນີ້ກະປຸກເລີຍນີ້ ກໍຍັງໄດ້ຢູ່ນະພີ່ນ້ອງເອີຍເນາະ. ຖ້າວ່າອ້າຍລາວແບ່ງໃຫ້ ແຕ່ວ່າກໍຕ້ອງຖາມເບິ່ງກ່ອນວ່າຊິເຫັນດີນຳບໍ່ເນາະ. ໂອ້ ວ່າຊິເຊົາບໍ່ເຊົາງ່າຍ. ອໍ ເຈົ້າເອົາຟືນມາໃສ່ໃໝ່ບໍ່? ໂດຍ ໃສ່ຫຼາຍໆ. ເອົາ ໃຫ້ມັນລຸກ. ອໍ ແສບຕາແທ້ນີ້ ຟືນອັນນີ້ເນາະ. ໂດຍ ໄມ້ອັນນັ້ນບໍ່ ໄມ້ຫວ້າບໍ່? ໄມ້ກໍມັກເຮົາກິນເດ້ ເຄີຍເດັກນ້ອຍກິນເດ້. ເຄີຍດຳໆ ເດ້ ນ້ອຍໆ ເດ້. ໂອ້ຍ ແສບຕາບີໆ ໂພດແຫຼະອັນນີ້ເນາະ. ເອົາເຮັດ ຖອຍອອກມາກ່ອນກໍໄດ້. ຄືວ່າແຫຼະ ຄັນວ່າຖອຍແລ້ວກໍເຂົ້າກໍບໍ່ສຸກເນາະ. ໂດຍ ຈະວ່າພໍໄດ້ຊ່ວຍແລ້ວ ບໍ່ຈັກເບິ່ງຢູ່ຫັ້ນ. ໄຫວເລີຍ ວີຢູ່ນີ້ເນາະ ເປັນລົມແລ້ວ. ຍັງແຫຼະ ຢູ່ລົມ ຍັງຢູ່ບໍ່? ໂດຍ ໜ້ອຍເຂົ້າແຂງມາກິນ ມາຍືງທ້ອງແລ້ວ ພໍແຮງແລ້ວເນາະ ກໍຊິປ່ອຍລົມໃສ່ກັນອີກແລ້ວ. ເບິ່ງດອກວີ ຜ່ອນໄຟພີ່ນ້ອງ ແບບກໍ່ຟືນນີ້ກໍຄືວ່າໜຽວແລ້ວເນາະ ເຮົາບໍ່ຕິດບໍ່ຫຍັງເລີຍ. ໂອ້ ມື່ນຕາຢູ່ຫະ. ໂອ້ ບໍ່ໄຫວແລ້ວນີ້ເນາະ ມາຢືນຢູ່ນອກພີ້ ນ້ຳຕາຍັງເກີ້ມໜ່ວຍ. ເອົາ ພີ່ນ້ອງເອີຍ ເບິ່ງ ຖອຍອອກມາພີ້ກ່ອນ ດຽວໃຫ້ອັນນີ້ກ່ອນ. ບໍ່ໄຫວແລ້ວນີ້ເນາະ ຄວັນແຮງອີ່ຫຼີ. ເບິ່ງໂລດ ເອົ້າ ເຊລະ ຊິລົ້ມລະ ເຈີຄວັນໄຟ. ງານນີ້ມີນັອກແລ້ວແຫຼະ ນອນບໍ່ແດງນີ້ ເຈີຄວັນໄຟເຮັດ. ໂອ້ ຊິບໍ່ເຈົ້າໜຶ້ງຕອນເຊົ້າກະ ຕາມັນມືດ. ເຈົ້າໜຶ້ງແບບນີ້ກໍແບບນີ້ບໍ່ຕອນເຊົ້ານະ? ຄວັນແບບນີ້ເດ້? ບໍ່ ອັນນີ້ຄືຄວັນເດ້ ຝົນບໍ່ໄດ້ຕົກເດ້. ອໍ ແຕ່ເຊົ້ານີ້ ອັນນີ້ຝົນຕົກແດ່ ມັນຄວັນເນາະ. ໂດຍ ລົ້ມພໍດີເພື່ອເຂົ້າສຸກ. ໂດຍ ເອົ້າ ນັ້ນເນາະ ແສບຕາເດ້ພີ່ນ້ອງເອີຍ ຜູ້ ປາດໂທ້ ຄັນວ່າຝົນຕົກນີ້ແມ່ນໄຟນີ້ບໍ່ລຸກພີ່ນ້ອງເອີຍ ຄວັນແບບນີ້ແຫຼະ. ໃສ່ຫຼາຍກໍບໍ່ໄດ້ລຸກເລີຍ. ເອົ້າ ຕົກກໍຕົກເຫິງອີກຊ້ຳໄດ໋ບາດນີ້. ດີແຕ່ວ່າເອົາຄັນຈ້ອງມາ ດີແຕ່ວ່າເອົາລົ້ມມາຊັ້ນນັ້ນພໍແຮງ ປຽກເລີຍແຫຼະ. ໂອ້ ເອົາ ລຸກແລ້ວ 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 ລຸກແລ້ວ. ເຮັດດີໆ ພີ່ນ້ອງເອີຍ. ມັນບໍ່ມີໝ່ອງລະບາຍອອກ ແລ້ວມັນຕີອອກມາຂ້າງໜ້າພີ້ ແລ້ວມັນຄວັນ ແສບຕາ. ໄດ້ແລ້ວ ໄດ້ແລ້ວ. ຮຸ່ງແລ້ວ ລຸກແລ້ວບໍ່ບັດນີ້? ໂດຍ. ເນາະ ເອົາ ອັນນ່າ ນ້ຳໝູ່ໜຶ່ງຍັງຫຼາຍເຕີບຢູ່ບໍ່ຊະ? ຫຼາຍ. ອັນນ່າ ພໍດີແຫຼະ ດຽວເອົາໄຂ່ລົງແລ້ວຕົ້ມໄວ້ໃຫ້ລູກເດີ. ໂດຍ. ທາງນ້ອງເອິງແຫຼະ. ໂດຍ. ດຽວໄປຊ່ວຍຊິເອົາໄຂ່ໃຫ້. ໂອ້ ໃກ້ໆນີ້ກໍຊື້ຢູ່ຮ້ານທາງເອື້ອຍປັ້ນ ພີ່ນ້ອງເອີຍ ຊື້ຊ່ອຍ ກໍເລີຍເອົາມາຝາກທາງນີ້ນຳ. ເຮັດເປັນຈັ່ງໃດ? ນ້ຳຕາໄຫຼແລ້ວບໍ່? ເອົາ ໄຂ່ບໍ່ຊຽງຊື້ມາຝາກ. ໂດຍ ສະບາຍ. ໂດຍ ເອົາ ນັ້ນແຫຼະ ໃຈເດີ. ອັນນ່າ ມັນຢາກອັນນີ້ເດີ ຈັບດີໆເດ້. ອັນວ່າແຜງມັນຢາກຫຼຸດແດ່ ຈະວາງໄວ້ເທິງຫັ້ນກໍໄດ້ ອາຈານເອົາຕົ້ມໄວ້ໃຫ້ລູກ ໃຫ້ທັງນ້ອງໆຫັ້ນແຫຼະ ລູກເຈົ້າຫັ້ນແຫຼະ. ອໍ ປຽກບໍ່ເລີຍກາງເກງບໍ່ຊຽງ ພີ່ນ້ອງເອີຍ ຂ້າງຫຼັງຂ້າງຫຍັງນີ້ແບບປຽກບໍ່ເລີຍຂ້າງຫຼັງນີ້. ໂດຍ ຂອບໃຈບ່າວຊຽງເດີ. ໂດຍ ໂດຍ ບໍ່ເປັນຫຍັງເນາະ. ໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເຈົ້າເອົາບຸນເຮົາເດີ ເອົາ ເຈົ້າຮັກແພງຫຼາຍໆເດີ. ສາທຸ. ເອົາ ພີ່ນ້ອງເອີຍເນາະ ບໍ່ເປັນຫຍັງເນາະ ອັນແລະເອົາຊ່ວຍເຂົ້າ ແລ້ວເອົາໄຂ່ລົງຫັ້ນ ໂດຍ ລົງໃສ່ໝໍ້ໜຶ້ງໃຫ້ຮ້ອນ ແລ້ວຕົ້ມໃຫ້ລູກເລີຍໂລດ. ໂດຍ ເອີຍ ບໍ່ແມ່ນ ຕົ້ມໄຂ່ໄກ່ຫັ້ນແຫຼະ ໄວ້ໃຫ້ລູກກິນ. ເຊົາແລ້ວເຮີ້ຍ ຢຸດແລ້ວບໍ່? ປຽກເບິດແຫຼະຂ້າງຫຼັງນີ້ ໂພດ ເພິ່ນຊິໝຸ່ນເຂົ້າໄປໃນພຸ້ນກໍໝຸ່ນບໍ່ໄດ້ພີ່ນ້ອງເອີຍ ມັນແຄບ ເພິ່ນຊິເວົ້າແລ້ວກະ ໂພດແລ້ວນີ້. ເອົາ ສະຫຼຸບແລ້ວນີ້ ເຮົາເປີດພາບຄລິບມານີ້ ບໍ່ມີຫຍັງຫຼາຍພີ່ນ້ອງເອີຍ ມີແຕ່ໃຊ້ຄວາມອົດທົນ. ທັງແມ່ນ້ອງເອິງໜຶ້ງເຂົ້າມື້ນີ້ ມີແຕ່ບີກັບບີ ແລ້ວກໍແສບຕາຢ່າງດຽວ. ໂອ້ ໂພດດີໆ ນີ້ເນາະ. ມີໃຜແດ່ເຂົ້າມາຫາ? ພໍ່ນາງໄຊເດ້. ພໍ່ນ້ອງໄຊ? ໂດຍ. ອັນບ່າວບຸນຄົງຫັ້ນບໍ່? ພໍ່ນາງໄຊເດ້. ນັ້ນແຫຼະ ກໍບ່າວບຸນຄົງແຫຼະ ນັ້ນນະ ໂດຍ ລາວຊື່ບ່າວບຸນຄົງເດ້. ໂດຍ. ລາວເຂົ້າມາຫຼິ້ນນຳບໍ່? ໂດຍ. ກັບເມຍ ກັບເອື້ອຍເມຍລາວແຫຼະ. ລາວມາກັບເມຍລາວເນາະ. ໂດຍ. ນອກຈາກຫັ້ນບໍ່ໄດ້ມີໃຜເຂົ້າມາບໍ່? ໂດຍ. ນະ ບໍ່ເປັນຫຍັງເນາະ. ອັນນີ້ກໍຫຼາຍຄູ່ຫຼາຍຄົນ ບາງພີ່ນ້ອງ FC ບໍ່ເຂົ້າໃຈນີ້ກະ ຜູ້ເຊັງບໍ່ໄດ້ຢາກຕອບໃດພີ່ນ້ອງ ເຫັນແລ້ວກໍຈັກໃດ ກໍເຄີຍເວົ້າເຄີຍວ່າຢູ່ ແຕ່ລະເຄສນີ້ເຮົາຖ່າຍທຳລົງໄປ ທີມງານນີ້ກໍເພິ່ນຮັບຮູ້ ຮັບຮູ້ເບິດຫັ້ນແຫຼະເນາະ. ຄັນຊິເວົ້າແລ້ວກໍມີແຕ່ວ່າເຮົານຳສະເໜີ ກໍເຂົ້າໄປເບິ່ງເຄສໃດທີ່ພໍດັນກັນໄດ້ກໍຊ່ອຍກັນເນາະ. ກໍມີບາງ FC ຍັງເວົ້າຢູ່ວ່າ ອັນເຮົາເປັນສາຍດ່ຽວ ບໍ່ເຊີງກໍສາຍດ່ຽວກໍແມ່ນ ແຕ່ວ່າກໍມີເຄສໃດພໍໄດ້ຊ່ອຍ ເຮົາກໍແຈ້ງໄປໃນທີມງານບອກສູ່ຄົນ ແລ້ວກໍຂຶ້ນຢູ່ທຸກຄົນ ບັດນີ້ວ່າເພິ່ນຊິເຂົ້າມາຫຼືບໍ່ເຂົ້າມາ ອັນແລ້ວແຕ່ປັດໄຈ ເຮົາບໍ່ສາມາດຫ້າມຈິດໃຈໃຜໄດ້ ປະມານນັ້ນເດີພີ່ນ້ອງເອີຍເນາະ. ເພາະສະນັ້ນກະ ເພາະວ່າເຮົາກໍເຄີຍເວົ້າ ແລ້ວກໍບໍ່ແມ່ນວ່າເຮົາຊິບໍ່ເວົ້າ ແລ້ວກໍເຮົາກໍແຈ້ງເບິດຫັ້ນແຫຼະ ຢູ່ໃສກະ ເນາະ. ເອົາ ເອົາລະ ຝົນກໍຊົງຊິເລີ່ມມາອີກແລ້ວເນາະ. ໂອ້ຍ ແບບເຮົາໄປຖາມແລ້ວດິນນີ້ເດ້. ໂອເຄ ເປັນຈັ່ງໃດກໍເວົ້າດັງໆແດ່ ບໍ່ໄດ້ຍິນເດ້. ແບບອ້າຍເຄີຍເວົ້າບໍ່ໄດ້. ເຈົ້າຖາມທາງພີ່ເຂີຍລາວບໍ່? ໂດຍ. ລາວວ່າແນວໃດແດ່? ບໍ່ໄດ້ຂາຍ ລາວເວົ້າ. ບໍ່ແບ່ງໃຫ້ບໍ່ຈັກໜ່ອຍ? ໂດຍ. ອ້າວເນາະ. ນີ້ກໍເຮືອນອ້າຍເຄີຍກໍປະ ປະເອື້ອຍເຮົາເດ້ ແຕ່ເກົ່ານີ້ກໍຢາກຂາຍດິນ. ເຮືອນນີ້ນະ ນີ້ເຮືອນມັນນີ້. ອໍ ລາວບອກເຮົາ ເຮົານີ້ຂາຍດິນແບບນີ້ ລາວບອກ. ຍັງມີຢູ່ບໍ່ໝ່ອງຊິຂາຍນະ? ໂດຍ. ຢູ່ໃສນະ? ນີ້ຢູ່ເຮືອນ. ຕໍ່ກັນໝ່ອງຕິດເຮືອນນ້ອງໄລນັ້ນບໍ່? ໂດຍ. ໂອ້ ນີ້ຢູ່ລຸ່ມເດ້. ມັນກໍງາມຢູ່ບໍ່ດິນ? ງາມ ບ່ອນເຈົ້າຍ່າງເດ້ ເຈົ້າໄປເດ້ ຢູ່ແຄມທາງນຳ. ຢູ່ຂ້າງລຸ່ມ ຢູ່ເຮືອນ ລາວ ເອື້ອຍນາງແຊ ເອື້ອຍນາງແຊ. ໂດຍ. ດິນຢູ່ຫັ້ນບໍ່? ໂດຍ. ຢູ່ເຮືອນບ່ອນນີ້. ເຈົ້າວ່າໝ່ອງອັນກໍໄຜ່ນີ້ບໍ່? ໂດຍ. ໝ່ອງນີ້ບໍ່? ກໍໄຜ່ຕິດໂຮງຮຽນນີ້ບໍ່? ບໍ່ແມ່ນ. ຫຍັບລົງໄປພຸ້ນອີກບໍ່? ຫຍັບລົງໄປພຸ້ນ. ມັນບໍ່ໄດ້ໂກນ ບໍ່ໄດ້ໂສກ ບໍ່ໄດ້ຫຍັງບໍ່? ບໍ່. ລາວວ່າລາວຢາກຂາຍເນາະ. ໂດຍ. ຈັກລາຄາເຮົາບໍ່ຮູ້. ເທົ່າໃດລາວຢາກຂາຍ? ເຮົາບໍ່ຮູ້ລາຄາເດ້. ແຕ່ວ່າຕ້ອງຖາມລາວອີກເທື່ອໜຶ່ງເນາະ. ໂດຍ. ຖ້າວ່າຊິນີ້ ແຕ່ວ່າອັນ ຄືດິນຢູ່ນີ້ນັ້ນ ທາງພີ່ເຂີຍເຈົ້ານັ້ນ ລາວບໍ່ຂາຍແລ້ວເນາະ. ໂດຍ. ເພາະວ່າແລ້ວລາວກໍຢ້ານວ່າເອົາໄວ້ໃຫ້ລູກໃຫ້ເຕົ້າເນາະ. ໂດຍ. ເອົາຊະເນາະ ນຶກວ່າຄັນວ່າລາວແບ່ງໃຫ້ກໍປະມານຈັກ 10 ຄູນ 10 ນີ້ກໍພໍໄດ້ປຸກເຮືອນຢູ່ກັບລູກຢູ່ນີ້ຫັ້ນນະ. ໂດຍ. ບໍ່ຫຼວງບໍ່ຫຼາຍກະ ລາວບໍ່ໄດ້ແບ່ງ ລາວຢາກເອົາໄວ້ໃຫ້ລູກລາວເດ້. ລາວເວົ້າແບບນີ້. ເລີຍອັນນີ້ບາດນີ້ເນາະ. ໂດຍ. ມີແຕ່ວ່າມີຢູ່ທີ່ດິນໝ່ອງໜຶ່ງອີກ. ໂດຍ. ລາວບອກເຮົາ ເຮົານີ້ຢາກຂາຍດິນເດ້ ລາວບອກ. ກະບໍ່ເປັນຫຍັງ ກະຖາມພູດຄຸຍນຳກັນຫັ້ນແຫຼະເນາະ. ໂດຍ. ຄັນວ່າລາວບໍ່ຂາຍກະບໍ່ເປັນຫຍັງ ເຮົາກະອາໄສຢູ່ນີ້ແຫຼະ ຢູ່ນຳຍາດພີ່ນ້ອງຫັ້ນແຫຼະເນາະ. ໂດຍ. ຢູ່ນຳກັນນັ້ນແຫຼະໄປກ່ອນ. ເນາະ ຜູ້ຄວັນນີ້ແຫຼະນຳກັນ ອາໄສຫຼາຍກໍຍັງບໍ່ໄດ້. ຍັງບໍ່ພໍຊ່ວຍບໍ່ເຂົ້ານະ? ໂດຍ. ໄດ້ແລ້ວບໍ່ຈັກ? ຊ່ວຍແລ້ວ. ເອົາມາຊ່ວຍໂລດ ຕ້ອງມານັ່ງເຝົ້າບາດນີ້ ພໍແລ້ວ ແລ້ວກໍເອົາໄຂ່ໄກ່ລົງ ແລ້ວກໍຕົ້ມໄວ້ໃຫ້ລູກ ແລ້ວກໍອັນນັ້ນແຫຼະ. ແຮງລະ ແສບຫູແສບຕາ ເປັນລົມເປັນແລ້ງພໍດີແຫຼະ ຊິໄດ້ກິນ. ໂອ້ ຍັງບໍ່ ເນາະ ເອົານ້ຳຊິອີກບໍ່? ພໍດີບໍ່ນ້ຳ? ໄດ້ຢູ່ດອກຫະ ລົງໂລດຫະ ຈັກສີ່ຫ້າໜ່ວຍ ຕົ້ມໄວ້ໃຫ້ລູກ. ໂອ້ ຄ່ອຍເດີ. ເອົາ ໄດ້ແລ້ວຫາບາດນີ້. ໂດຍ. ໃສຕິບເຂົ້າເຈົ້າຢູ່ໃສນະ? ຮະ? ລູກເຮົາກິນຢູ່ພຸ້ນ. ເອົາ ເອົາຕິບເຂົ້າມາໃສ່. ໂອ້ຍເນາະ ຝົນນີ້ມັນຊິຢຸດແລ້ວ ບໍ່ຢຸດແລ້ວ. ສຸກຢູ່ລະວະເນາະ? ສຸກແລ້ວ. ໂອເຄ ໂອເຄ ເອົາ ແລ້ວໆ ຫາເອົາໄປໃສ່ຕິບ ມາຊ່ວຍພຸ້ນບໍ່ ຫຼືເອົາໄປໃສ່ຢູ່ພຸ້ນ? ໃສ່ພຸ້ນ. ເອົາໄປໃສ່ພຸ້ນເລີຍໂລດ ມັນຈັ່ງ ໂດຍ ອັນນັ້ນ. ໂອ້ຍ ສະແຫຼະນີ້ພີ່ນ້ອງເອີຍ. ເນາະ ເອົາ ຈະເອົາ ໄດ້ນີ້ພີ່ນ້ອງເອີຍ. ເອີຍ ປະ ແສບຫູແສບຕາພີ່ນ້ອງເນາະ ບວກກັບຟ້າຝົນ ຝົນຕົກລົງກັບຄວັນໄຟນີ້ ມັນບໍ່ໄດ້ຄ່ອຍຖືກກັນປານໃດແຫຼະພີ່ນ້ອງ ມັນຢາກແສບຕາໂລດເດ້. ຈຸຟືນຈຸໄຟກໍບໍ່ຄ່ອຍຢາກຮຸ່ງອີກ ບໍ່ຄ່ອຍຢາກລຸກອີກ. ນ້ຳທະລັກເຂົ້າໄປປຽກເບິດຫ້ອງຄົວລາວ. ເຄີຍເຂົ້າຢູ່ເຮືອນໃຕ້ຕາລາງນ້ອງລາວ. ເນາະ. ເອົາ ທຳໄວ້ ຊ່ວຍໂລດ ຊ່ວຍ. ໄປພີ່ນ້ອງເອີຍ ຈັກເຫັນບໍ່ເຫັນແລ້ວບາດນີ້ເນາະ ຂໍອະນຸຍາດມາຢືນຢູ່ນີ້ກ່ອນຊະ ໄດ້ແຕ່ຍິນແຕ່ສຽງແວບໆຢູ່. ມັນບໍ່ເຊົາງ່າຍເດ້ນີ້ເນາະ. ໂດຍ. ພໍແສບອີ່ຫຼໍນີ້ ຄວັນໄຟນີ້ ໂຄດດີນີ້. ໂອ້ຍ ມີແຮງໂລດອັນນີ້. ອ້າຍຢາກກິນໜໍ່ໄມ້ ເອົາ. ຮະ? ບໍ່ ເບິ່ງ ບໍ່ເປັນຫຍັງ ເອົາໄວ້ກິນໂລດ ເອົາໄວ້ຫັ້ນແຫຼະ. ເອົາ ຈັກຊິເວົ້າແນວໃດບາດນີ້ພີ່ນ້ອງ ມັນຕ້ອງມີຊ່ອງລົມອອກໄປໝ່ອງນີ້ເນາະ ມັນຍັງບໍ່ຄວັນ ມັນແສບ ບໍ່ໄຫວດອກນີ້ພີ່ນ້ອງເອີຍ. ຍອມຮັບລາວຢູ່ກິນທົນອີ່ຫຼີນີ້ເນາະ ເຮົາຢືນໃກ້ແປັບດຽວໜຶ່ງ ແສບຕາ. ໂອ້ຍ ບໍ່ໄຫວ ບໍ່ໄຫວພີ່ນ້ອງເອີຍ. ເອົາ ລົມພາຍຸມາແລ້ວບາດນີ້. ເອົາ ແມ່ນົກເອີງ ມີແຕ່ວ່າຫັ້ນນະເດີ. ໂດຍ. ຕາມນັ້ນແຫຼະ ບໍ່ຊຽງກໍຊິໄດ້ໄປວຽກກ່ອນ ບັດອັນນ່າ ໂດຍ ອອກກ່ອນເດ້ບາດນີ້ເດີ. ສະບາຍດີ. ເດີ ເພາະວ່າມັນອັນນີ້ແຫຼະພີ່ນ້ອງເອີຍ ຟ້າຝົນພຶກອີ່ຫຼໍເນາະ ມັນກໍແສບຕາເລີຍພີ່ນ້ອງ ເບິ່ງໄງ. ໂດຍໆ ເອົາ ດຽວມື້ອື່ນມາຫາໃໝ່ເດີ. ໂດຍ ໂດຍ ໄປພີ່ນ້ອງເອີຍ. ເອົ້າ ໂອ້ຍເນາະ ແຮງແລ້ວພີ່ນ້ອງເອີຍ ລົມແຮງຊ້ຳ. ໂອ້ ເອົາ ຢູ່ຕິດກັບກົກພ້າວ ມີແຕ່ວ່າໝາກພ້າວຫ້າວບໍ່ມີ ໝາກພ້າວຫ້າວມີນະ ພໍແຮງແລ້ວພີ່ນ້ອງ ຕຳແລ້ວນີ້ເນາະ. ໂອ້ ເອົາ ກະຖືໂອກາດເຂົ້າມາຮອບນີ້ກະຖ່າຍທຳໃຫ້ທາງປ້າລຸງ FC ເຮົາໄດ້ຮັບໄດ້ຊົມເບິ່ງບັນຍາກາດຍາມຟ້າຝົນຕົກ ທີ່ຫຼັບທີ່ນອນ ທີ່ຊົນທີ່ເຊົາ ໝ່ອງຢູ່ເຮັດຢູ່ເຮັດກິນໝ່ອງລາວເນາະພີ່ນ້ອງເນາະ ກະຕາມທີ່ເຫັນນັ້ນແຫຼະພີ່ນ້ອງເອີຍເນາະ. ຟ້າກໍຮ້ອງລະບາດນີ້ ຝົນກໍມາອີກເດ້ ບໍ່ຢຸດບໍ່ຢ່ອນເນາະ. ເອົາ ເລື່ອງທີ່ດິນທີ່ທາງເຮົາໃຫ້ທາງລາວຖາມ ກະສະຫຼຸບແລ້ວກະລາວບໍ່ຂາຍເນາະພີ່ນ້ອງເນາະ ແຕ່ວ່າມີອີກໝ່ອງໜຶ່ງຢູ່ ແຕ່ວ່າບໍ່ຮູ້ວ່າຊິຈັ່ງໃດ ອັນນັ້ນກະພີ່ນ້ອງກໍຕິດຕາມເບິ່ງນຳກັນ. ໄປເນາະ ບາຍບາຍເດີພີ່ນ້ອງ ບາຍບາຍເດີພີ່ນ້ອງເດີເນາະ ດຽວຈັ່ງມາຢ້ຽມຢາມຖາມຂ່າວລາວໃໝ່ເນາະ. ຢ້ານພາຍຸມາເດ້ພີ່ນ້ອງ ຊິແລ່ນບໍ່ທັນເດ້ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ ສະບາຍດີ.